ຫຼັງຈາກເຮົາຍ່າງມາຈາກທາງນີ້ເນາະ ຊອກໄມ້ ແລ້ວກະໄມ້ຢູ່ນີ້ ເຫັນວ່າມີຮອຍກັດຫຍ້າຢູ່ເນາະແຖວນີ້ ບ່າວສຸກກໍເລີຍຈັດມາທາງນີ້ເນາະ. ນີ້ຫຼັງໜຶ່ງ ນີ້ເນາະ ຫຼັງໜຶ່ງເປັນຮອຍກັດຫຍ້າເນາະ ແລ້ວກໍບ່າວສຸກກໍຊິສີດນ້ຳຫອມກັນເລີຍ ຈັກສອງສາມບາດ. ອ້າວ ລຽບຮ້ອຍທຸກຄົນ. ໂອ້ ໂຕໃຫຍ່ ໂຕໃຫຍ່ ກັນກ່ອນເນາະ ມື້ອື່ນກະເຮົາກະຢາມໃໝ່. ນີ້ທຸກຄົນ ເຫັນບໍ່? ໜຶ່ງ ສອງ ສາມ ສີ່ ຫ້າ. ກາບທັກທາຍສະບາຍດີກັນເໝິດສູ່ຄູ່ສູ່ຄົນ. ມື້ນີ້ເຮົາກໍໄດ້ອອກມາອີກຄືເກົ່າເນາະ ກັບວົງເດືອນ ແລ້ວກະກັບພາພາກະຄືເກົ່າເນາະ ຢ່າງລະເຈັດຫຼັງ. ມາເບິ່ງນຳກັນ ນີ້ເນາະ ອຸປະກອນຂອງເຮົາ. ອັນນີ້ກະເປັນກັບພາພາເນາະ ຢູ່ໃນນີ້ກະເປັນກັບເຫຼັກໂມດິຟາຍເນາະ ແລ້ວກະເຫຍື່ອທີ່ເຮົາໃຊ້ກະເປັນຂີ້ຮຳປົນເຂົ້າເປືອກເນາະ ນີ້ປະມານນີ້. ແລ້ວກະຂາດບໍ່ໄດ້ ເປັນນ້ຳຫອມຂອງບ່າວສຸກນັ້ນເອງເນາະ. ໄມ້ກໍຈະເປັນປະມານນີ້ເນາະ ດັກຂ້າງທາງແຫຼະເດ້ ລົດກະແລ່ນເນາະ. ໄປເບິ່ງກັນເລີຍວ່າຊິໄດ້ດັກໝົດບໍ່ 14 ຫຼັງເນາະ ມື້ນີ້ຢ່າງລະເຈັດ. ໄປເບິ່ງໄມ້ກັນເລີຍ. ຫຼັງຈາກເຮົາຍ່າງມາຈາກທາງນີ້ເນາະ ຊອກໄມ້ ແລ້ວກະໄມ້ຢູ່ນີ້ ເຫັນວ່າມີຮອຍກັດຫຍ້າຢູ່ເນາະແຖວນີ້ ບ່າວສຸກກໍເລີຍຈັດມາທາງນີ້ເນາະ. ນີ້ຫຼັງໜຶ່ງ ນີ້ເນາະ ຫຼັງໜຶ່ງເປັນຮອຍກັດຫຍ້າເນາະ ແລ້ວກໍບ່າວສຸກກໍຊິສີດນ້ຳຫອມກັນເລີຍ ຈັກສອງສາມບາດ. ເອົາ ໄດ້ແລ້ວເນາະ ຫຼັງໜຶ່ງ. ເອົາ ບັງ ໄປຊອກໄມ້ກັນຕໍ່ແຖວນັ້ນ ນີ້ເນາະ ຖ້າເຫັນແລ້ວກໍຊິຖ່າຍໃຫ້ເບິ່ງ. ຫຼັງຈາກຫຼັງທີສອງຫັ້ນເນາະ ມາຮອດນີ້ນີ້ ໄປທາງນີ້ ແລ້ວກໍມາເພາະໄມ້ຢູ່ນີ້ເນາະ. ນີ້ ມັນຂຸຍໃໝ່ໆເລີຍເນາະ ບ່າວສຸກກໍຈັດການເລີຍຫຼັງໜຶ່ງ. ເຫຍື່ອກໍຄືເກົ່າ ນ້ຳຫອມຄືເກົ່າ ສີດເຂົ້າໄປ. ເອົາ ສອງບາດ ສາມບາດ ນີ້ ໄມ້ງາມທຸກຄົນເອີຍ. ອ່ະ ບັງໄວ້ກ່ອນ ໄປຊອກໄມ້ກັນຕໍ່ເນາະ. ຊອກແຖວນີ້ລະ ມີບ່ອນໃດແລ້ວກໍດັກເລີຍ ໃສ່ເລີຍ ຢ້ານມັນຊິບໍ່ໝົດເນາະ. ໂອ້ ເອົາມາຕັ້ງວ່າ 14 ຫຼັງ ໄປເບິ່ງກັນຕໍ່ເນາະ. ຫຼັງຈາກກັບໂຕນັ້ນເນາະ ມາຮອດນີ້ ເຮົາກໍໄດ້ໃສ່ເນາະ ເປັນກັບຝາພາ. ເຫັນທາງມັນບໍ່ຄ່ອຍໃໝ່ປານໃດເນາະ ເກົ່າໆ ແຕ່ວ່າເຮົາກໍໃສ່ໄປແລ້ວ. ນີ້ເປັນກັບຝາພາເນາະ ເຮົາກໍອ້ອຍເຫຍື່ອໄວ້ ນີ້ ແລະທາງນັ້ນເດ້. ອ້າວ ຄົນອື່ນເຂົາບໍ່ອ້ອຍເນາະ ແຕ່ບ່າວສຸກອ້ອຍ. ໄປເບິ່ງໄມ້ກັນຕໍ່ເນາະ ຊິເຫັນບໍ່ ຊອກກັນເລີຍເນາະ. ເອົາ ຫຼັງຈາກຫຼັງໂຕນັ້ນເນາະ ບ່າວສຸກກໍມາໃສ່ຢູ່ນີ້ເລີຍ. ນີ້ເປັນຮອຍກັດຫຍ້າຢູ່ເນາະ ບ່າວສຸກກໍໃສ່ກັນເລີຍຢູ່ນີ້ ສີດນ້ຳຫອມໃສ່. ໜ້າຈະເປັນໜູທອງຂາວເນາະ ແຕ່ວ່າໜູທອງຂາວກໍຢ່າເນາະ ບ່າວສຸກກໍເອົາໝົດ ເພາະວ່າຫາໄມ້ຍາກເນາະ. ນີ້ສະພາບໄມ້ ໄປເບິ່ງໄມ້ອື່ນກັນຕໍ່ເນາະ. ເອົາທຸກຄົນ ຢູ່ນີ້ກໍໃສ່ເນາະ ນີ້ກໍໃສ່ ນັ້ນກໍໃສ່ເນາະ ມົວໆເລີຍ. ມາ ອັນນີ້ກໍເປັນຮອຍກັດໃໝ່ໆຢູ່ເນາະ. ນີ້ ອັນນີ້ກໍເປັນຂຸຍມັນເນາະ ແຕ່ວ່າຊອກຄູ່ມັນບໍ່ເຫັນ. ເອີ ໃສ່ໄປເລີຍຢູ່ນີ້ ໃສ່ມົວໆເລີຍ ສີດນ້ຳຫອມໃສ່ເລີຍ. ເອົາ ສອງສາມບາດ ໄປຊອກໄມ້ອື່ນຕໍ່ເນາະ. ຄຸມໄວ້ກ່ອນ. ເອົາ ຫຼັງຈາກເຮົາຍ່າງມາທາງນີ້ເນາະ ແລ້ວກະມຸດມາທາງນີ້ເລີຍ ບ່າວສຸກກະໄດ້ໃສ່ຢູ່ລຸ່ມນີ້ເນາະ ນີ້ ໃສ່ໄປແລ້ວນະ. ສີດນ້ຳຫອມກ່ອນເລີຍ ບ່າວສຸກຂໍສີດນ້ຳຫອມກ່ອນເນາະ. ເອົາ ສີດແລ້ວ. ເອົາ ທຸກຄົນເອີຍ ອັນນີ້ກະຄ່ຳແລ້ວເນາະ ບ່າວສຸກກະຂໍໄປດັກຕໍ່ເນາະ ພໍສ່ຳນີ້ກ່ອນ ມາຮັບຊົມກັນປະມານ 9 ໂມງເນາະ ທີ່ພາມາຢາມ ບໍ່ຮູ້ວ່າມີແຕ່ໜູທອງຂາວບໍ່ ຫຼືວ່າມີໜູໃຫຍ່ນຳເນາະ. ໄປເບິ່ງນຳກັນເລີຍ ມື້ອື່ນ ຕອນ 9 ໂມງເນາະ ໄປ. ເອົາ ກາບທັກທາຍສະບາຍດີກັນຍາມຄ່ຳໆ ທຸກຄົນເອີຍ. ເຮົາກໍອອກໝາຍເນາະ ມາຢາມກັບຂອງເຮົາ. ເຮົາໃສ່ໄປແລ້ວທັງໝົດເນາະ 14 ຫຼັງ. ມາເບິ່ງວ່າຊິມີໂຕມີແຕ້ມບໍ່. ເຮົາກໍໄດ້ຖືໄມ້ມາເນາະ ເພື່ອທີ່ຈະເຄຍຢ້ານມີເຈົ້າທີ່ເນາະ. ຫຼັງແລກຂອງເຮົາກໍຢູ່ທາງນີ້ເນາະ ເປັນກັບຝາຜ້າກ່ອນຫຼັງໜຶ່ງ. ກັບຝາຜ້າເຮົາກໍໄດ້ອ້ອຍເຫຍື່ອໄວ້ເນາະ. ເບິ່ງ ເອົ້າ ຫຼັນບໍ່ຖືກ. ໂອ້ ຫຼັນບໍ່ທັນທຸກຄົນເອີຍ. ຫຼັງແລກກໍຫຼັນແລ້ວທຸກຄົນເອີຍ ແຕ່ພາດໄປບໍ່ຖືກມັນ. ຫຼັງທີສອງແມ່ນເປັນກັບເຫຼັກເນາະ ໃສ່ຢູ່ເທິງນີ້. ໄປຢູ່ໃສວະ? ຢູ່ນີ້. ຢູ່ໃສເກາະ ຊິບໍ່ຢຽບຫວາ? ທາງໃດ? ຕົວເອງໃສ່ຫຍັງບໍ່ຈື່ເວີຍ. ອ້າວ ລຽບຮ້ອຍທຸກຄົນ. ໂອ້ ໂຕໃຫຍ່ ໂຕໃຫຍ່ທຸກຄົນເອີຍ. ຊິເອົາອອກໃຫ້ເບິ່ງ. ໂອ້ ຫຼັງທີສອງຖືກແລ້ວ. ໂອ້ ໝານຢ່າງໃຫຍ່ເລີຍ. ຊິເອົາອອກໃຫ້ເບິ່ງກ່ອນເດີທຸກຄົນເດີ. ເອົາທຸກຄົນ ເຮົາຢາມກັບບ່ອນນີ້ເນາະ ແລ້ວກໍເຮົາຍ່າງໃສ່ອີກຄືເກົ່າເນາະ. ນີ້ເບິ່ງແຕ້ມກັນເລີຍ ເຫັນບໍ່? ນີ້ ໂອ້ ໃສ່ໃຫຍ່ໆເລີຍ. ອັນນີ້ເປັນຫຼັງທີສອງເນາະ ຫຼັງຈາກເຮົາຢາມເປັນກັບຝາຜ້າທາງນັ້ນ ມັນຫຼັນຢູ່ແຕ່ບໍ່ຖືກມັນ. ມາຮອດນີ້ຖືກແລ້ວເນາະ. ໂອ້ຍ ຫ່າງສ່ຳນິ້ວກ້ອຍເລີຍ. ໄປເກັບກັນກ່ອນ. ເຫັນໝາຍທາງນີ້ບໍ່? ສອງສາມຫຼັງນີ້ ຈຸ່ມກັນໝົດຢູ່ນີ້ ຢູ່ນີ້ສອງຫຼັງເລີຍ. ອ້າວ ຫຼັງນັ້ນລຽບຮ້ອຍ ເປັນໜູທອງຂາວ. ເຫັນແລ້ວ ທອງຂາວໆເນາະ. ເບິ່ງທາງນີ້ກ່ອນ ບ່ອນໃດເນາະ? ໂອ້ ບ່ອນນີ້ບໍ່ຫຼັນເດ້ທຸກຄົນ ບໍ່ຫຼັນ ບໍ່ຫຼັນ. ແຕ່ທາງໜ້ານີ້ລຽບຮ້ອຍ ນີ້ ທອງຂາວແອ່ນແປ້ນ ລຽບຮ້ອຍ. ມາເບິ່ງທາງນີ້ກ່ອນ. ທາງນີ້ເປັນກັບຝາຜ້າເນາະ. ຈັ່ງໃດ ທຳງານບໍ່? ໂອ້ ບໍ່ຫຼັນ. ເບິ່ງທາງໜ້ານີ້ອີກ. ນີ້ເປັນກັບເຫຼັກໂມດິຟາຍ ຫຼັນບໍ່? ເອົາ ຢູ່ໃສກັບກໍ ກັບຫຼັນບໍ່ວະ? ເອົາ ໃສກັບ? ໂອ້ ກັບຫາຍວະ. ແມ່ນບໍ່ວະ? ຢູ່ໃສກັບກໍ? ເອົາ ເອົາ ລຽບຮ້ອຍ. ໂອ້ ສອງແຕ້ມ. ຊິເອົາອອກໃຫ້ເບິ່ງກ່ອນເນາະ. ເອົາ ທ່ານຜູ້ຊົມ ຫຼັງຈາກກຸທາງນັ້ນຕໍ່ ແລ້ວກໍທາງນີ້ເນາະ ຜົນງານນີ້ສອງໂຕເລີຍ. ໄປເບິ່ງທາງໜ້າອີກ. ເດ້ໆ ທາງໜ້າຊິບໍ່ໄດ້ໄກເນາະ. ເກັບກ່ອນ. ເປັນຈັ່ງໃດ? ອັນນີ້ ນີ້ຢູ່ນ້ຳເນາະ. ຫຼັນບໍ່? ໃສ່ກັບເຮົາ. ເອົາ ກັບຫາຍ. ເອົາ ກັບຫາຍໄປແລ້ວ. ໃສ່ເດ້ໂຕໜູນະ. ໃສ່ກັບເຮົາ. ເອົາ ໃສ່ກັບເຮົາອະ. ນີ້ໃສວະ? ອົາກັບເຮົາໄປອີກແລ້ວ. ຢູ່ໃສເກາະ? ຫຶ? ມັດບໍ່ວະ ຫຼືວ່າບໍ່ມັດ? ຫາຍເລີຍ. ບໍ່ແມ່ນເຮົາຢຽບຫວາ? ຢູ່ໃສເກາະ? ອ້າວ ຊອກກ່ອນ. ອູ້ ຫາຍເລີຍ. ຢູ່ໃສເດ້ກັບເຮົາ? ນີ້ໆ ເຮົາດັກ ອ້າວ ນີ້ ອ້າວ ລຽບຮ້ອຍ. ເຮົາບໍ່ເຫັນມັນເນາະ ນີ້ໆ. ລຽບຮ້ອຍແລ້ວ ເກັບກ່ອນ. ເອົາ ທ່ານຜູ້ຊົມ ຫຼັງນີ້ມັນຖືກເນາະ ແລະເຮົາກໍຍ່າງກັບໄປທີ່ລຽບຮ້ອຍແລ້ວ. ນີ້ ໜູກໍຢູ່ທາງນີ້ເນາະ ເຫັນບໍ່? ຕິດຂີ້ຕົມຢູ່. ເດ້ ໂຕໜຶ່ງ ໜູທອງຂາວ. ໄປເກັບກັນເລີຍ. ເຕັມທີ່ເທົ່າໃດກໍບໍ່ຮູ້ເນາະ. ໄປເບິ່ງທາງໜ້າກັນຕໍ່. ເອົາ ທຸກຄົນ ເຮົາຂ້າມທາງໄປແລ້ວນະ ແລ້ວກະທາງນີ້ແມ່ນໄມ້ໜູທອງຂາວເນາະ. ເຫັນແຕ່ທາງໜູທອງຂາວ. ຫຼັງທາງໜ້ານີ້ເປັນຈັ່ງໃດ? ດັກໜ້າທາງ. ນີ້ໄມ້ຢູ່ເທິງ ເຫັນບໍ່? ບັກສູງພຸ້ນນະ. ອ້າວ ຍັງບໍ່ມາທຸກຄົນເອີຍ. ໂອ້ ໜູທອງຂາວບໍ່ມາ. ນີ້ທາງໜ້ານີ້ຫຼັງໜຶ່ງເນາະ. ອັນນີ້ກໍເປັນຢູ່ທາງມັນ ຈະເປັນທາງໜູທອງຂາວນີ້ແຫຼະ. ອ້າວ ລຽບຮ້ອຍ ນີ້ທຸກຄົນເອີຍ ຂາວໆ ເຫັນບໍ່? ນີ້ ລຽບຮ້ອຍ ເກັບກ່ອນ. ເອົາ ທຸກຄົນ ຫຼັງຈາກເຮົາຍ່າງກັບແລ້ວເນາະ ບ່ອນນີ້ມັນຖືກເນາະ. ເດ້ ເຫັນບໍ່? ໜູຂາວໆ ເປັນໜູທອງຂາວເນາະ. ໄປເກັບມັນກ່ອນ. ເດ້ໆ ໂຟມທາງໜ້າເນາະ ໂຟມສີຂາວທາງໜ້ານີ້ ກະດັກຢູ່ໜ້າທາງຄືເກົ່າ ເປັນທາງໜູທອງຂາວ ບໍ່ແມ່ນໜູພຸກໜູຄວາຍຫຍັງເນາະ ຕໍ່ໜ້າທາງເດ້. ແຕ່ວ່າບໍ່ຮູ້ທາງໃດວະ ຕຽງດັກວະ ໄດ້ ລືມຊ້ຳ. ທາງໜ້າ ໂອ້ ທາງໜ້າທຸກຄົນເອີຍ ບໍ່ລັນ ບໍ່ລັນ ຍັງບໍ່ລັນທຸກຄົນເອີຍ. ມາ ເຮົາຊິມາສະຫຼຸບຜົນງານຮອດລົດກັນກ່ອນເນາະ ແລ້ວບ່າວສຸກຊິສະຫຼຸບຜົນງານກັນເລີຍ. ມາທ່ານຜູ້ຊົມ ຫຼັງຈາກເຮົາຢາມໝົດແລ້ວເນາະ 14 ຫຼັງ ມາເບິ່ງນຳກັນວ່າຜົນງານໄດ້ເທົ່າໃດເນາະ ລືມນັບເມື່ອກີ້ ແລ້ວກະບ່າວສຸກກະລືມບອກເນາະ ວ່າໄດ້ເອົາບ່ວງອີກກະຫົກຫຼັງເນາະ ຫາກະເຮັດມາໃໝ່ໆ ເຮັດວ່າຊິເຮັດຂາຍ ຈັກວ່າຜູ້ໃດສົນໃຈເນາະ ກະທັກຖາມໄດ້ເນາະ ເປັນບ່ວງເບີ 13 ເນາະ ບ່າວສຸກຫາກະເລີ່ມເຮັດບ່ວງ ຊິໃສ່ໃຫ້ເບິ່ງ ແລ້ວກະລອງມາຫົກຫຼັງແລ້ວ. ໄປເບິ່ງຜົນງານກັນກ່ອນເນາະ ມື້ອື່ນກະເຮົາກະຢາມໃໝ່. ນີ້ທຸກຄົນ ເຫັນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫ້າແຕ້ມ ຫ້າຫາງແລ້ວມື້ນີ້ເນາະ. ນີ້ໃນຄ່ຳຄືນນີ້ເນາະ ບໍ່ລວມມື້ອື່ນ ມື້ອື່ນຈັກຊິໄດ້ຈັກໂຕເນາະ. ເປັນໜູພຸກໂຕໜຶ່ງ ແລ້ວກະກາຍນັ້ນເປັນໜູທອງຂາວເນາະ. ໄປທຸກຄົນ ລາຕີສະຫວັດ ມື້ອື່ນພໍ້ກັນໃໝ່ຕອນເຊົ້າ 5 ໂມງ ບ່າວສຸກກະຊິອອກມາຢາມໃໝ່ຄືເກົ່າ. ກາບທັກທາຍສະບາຍດີກັນຍາມເຊົ້າໆ ທ່ານຜູ້ຊົມເອີຍ. ໂອ້ ເຢັນແຮງ ໜາວແຮງເນາະ. ເຮີ້ຍ ໄປເບິ່ງໄມ້ກັນເລີຍເນາະ. ໄປເບິ່ງບ່ວງ ແລ້ວກະກັບເຫຼັກເນາະ. ເສີມບ່ວງມາຫົກຫຼັງ ມື້ວານນີ້ຫາກະເຮັດແລ້ວກະລອງມາໃສ່ເນາະ. ໄປເບິ່ງກັນເລີຍ ຢາມບ່ວງກ່ອນເນາະ. ໂອ້ ໜາວແຮງທ່ານຜູ້ຊົມເອີຍ. ຫຼັງແລກຢູ່ນີ້ ຫຼັງທີສອງຢູ່ຫັ້ນ ສາມຢູ່ ສີ່ຫັ້ນ ໝົດ. ເບິ່ງ ມາເບິ່ງ ຫຼັງຢູ່ນີ້ຢູ່ໃສວະ? ລືມເຈົ້າຂອງໃສ່ຊ້ຳ ບໍ່ມາຕຳທຸກຄົນເອີຍ. າເບິ່ງຫຼັງທາງໜ້ານີ້ ຊິຕ່ຳບໍ່? ໂອ້ ທາງໜ້າກໍບໍ່ຕ່ຳທຸກຄົນເອີຍ ບໍ່ມາຕ່ຳຊ້ຳ ບໍ່ມີຕີນຊ້ຳ. ແຕ່ ໂອ້ ໄມ້ນີ້ໂຄດງາມເລີຍ ອາດຈະບໍ່ມາເທື່ອ. ເບິ່ງທາງໜ້ານີ້ຕ່ຳບໍ່? ໂອ້ ລຽບຮ້ອຍ ນີ້ທຸກຄົນ. ໂອ້ ບ່ວງທຳງານ ບ່ວງທຳງານ ນີ້ ເຫັນບໍ່? ໂອ້ ລຽບຮ້ອຍ. ອ້າວ ຫົກຫຼັງ ໄດ້ແຕ້ມໜຶ່ງ ກໍໂອເຄແລ້ວທ່ານຜູ້ຊົມ. ເອົາ ທຸກຄົນ ເຮົາດັກບ່ອນນີ້ເນາະ ນີ້ ມັນເປັນທາງຂອງໄປພຸ້ນ ຖືກແລ້ວໂຕໜຶ່ງ ນີ້ ໂຕບັກໃຫຍ່ເລີຍທຸກຄົນ. ເຮົາໃສ່ບ່ວງຫົກຫຼັງເນາະ ໄດ້ມາໂຕໜຶ່ງ ກໍຄຸ້ມຄ່າຢູ່ເນາະ. ນີ້ ມີແຕ່ແຖວນີ້ແຫຼະ ບ່າວສຸກໃສ່ເນາະ. ໄປ ຢາມກັບກັນຕໍ່ ບ່ວງໝົດແລ້ວ ຫົກຫຼັງ. ເອົາ ທຸກຄົນ ຫຼັງຈາກເຮົາຢາມບ່ວງຫົກຫຼັງໝົດແລ້ວ ເຮົາກະມາຢາມກັບອີກເນາະ ແລ້ວກະກັບຝາພາເນາະ. ໄປເບິ່ງວ່າຊິໝານບໍ່. ຫຼັງທາງໜ້ານີ້ເປັນກັບຝາພາເນາະ. ໂອ້ ປາກຈົນສັ່ນເລີຍເວີຍ. ມື້ຄືນນີ້ລັ່ນ ຕອນເຊົ້າບໍ່ລັ່ນ. ເກັບກ່ອນ ບໍ່ແມ່ນອຶດ. ຢູ່ທາງໜ້ານີ້ສອງຫຼັງເນາະ ນີ້ ມື້ຄືນຢູ່ນີ້ບໍ່ຖືກ ບ່ອນນັ້ນຖືກນະ. ເບິ່ງ ໂອ້ ຍັງບໍ່ຖືກເລີຍ ອັນນີ້. ອ້າວ ລຽບຮ້ອຍອີກແລ້ວ. ອ້າວ ເປັນໜູທອງຂາວອີກແລ້ວທຸກຄົນ. ນີ້ ມື້ຄືນກະໂຕໜຶ່ງ ມື້ເຊົ້າກະໂຕໜຶ່ງ. ເອົາ ເບິ່ງຢູ່ນີ້ຕໍ່. ໂອ້ ບໍ່ລັ່ນ. ເອົາ ທຸກຄົນ ມາສະຫຼຸບຜົນງານກັນເລີຍ. ກັບ 14 ຫຼັງເນາະ ແລ້ວກະມີບ່ວງເຮົາເພີ່ມອີກຫົກຫຼັງ ໄດ້ໜຶ່ງຫາງເນາະ ຖືວ່າໂອເຄຢູ່ບ່ວງ. ແລ້ວກະຕອນເຊົ້ານີ້ໄດ້ມາສອງໂຕເນາະ ລວມກັບມື້ຄືນນີ້ກະໄດ້ເປັນແປດໂຕເນາະ. ໂອ້ ເປັນເຈັດໂຕເນາະ. ເອົາ ຂອບໃຈຫຼາຍທຸກຄົນ.